ລາມາເບິ່ງນຳອາຈານນີ້ ເວລາທີ່ວ່າເຮັດຂໍ້ນີ້ ພະຍາຍາມເຮັດແນວນີ້ເນາະ. ຫຼາຍຄົນນີ້ເຮັດບໍ່ທັນໄດ້ ເຮັດບໍ່ທັນເປັນ. ກຽມເບັງ ເບັງ ກວດເບັງລະເບັງ ຂ້ອຍເບັງ ຈະກໍເອົາຫົວ ເອົາເຫຼັກອອກມາ ເບັງຈັ່ງໃດຢູ່ຫັ້ນ ເອົາມື ເບັງ ຮ້ອງນຳຕິລະ ເບັງ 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 ກວດເບັງລະເບັງເດີແມ່ເດີ ເບັງເປັນຈັງຫວະ ຕິດຕໍ່ກັນຍາວໆ ສາມບາດ ເອົາເບັງ ເບັງ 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 ນີ້ ຢຸດ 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 ຢູ່ກໍຄື ເວລາທີ່ວ່າຫົວເຫຼັກຊິອອກມາເນາະ ພະຍາຍາມເອົາມືເບື້ອງ ສອງເບື້ອງນີ້ນະ ເບື້ອງນີ້ນະ ເບື້ອງທີ່ເຮົາບໍ່ໄດ້ໃຊ້ນີ້ນະ ສອງນິ້ວ ປະຄອງເຂົ້າເນາະ ປະຄອງຄົມຫົວເຫຼັກນີ້ ບໍ່ໃຫ້ມັນຂຶ້ນໄປຮອດເທິງເນາະ ເພື່ອປ້ອງກັນບໍ່ໃຫ້ມີການຈີກຂາດທາງປີກມົດລູກເນາະ. ພະຍາຍາມເບັງອອກມາ ຄົມຫົວເຫຼັກລົງ ໂອ້ ຄອມແມ່ນດັນ ດັນອອກມາ ເອົາເປັນບາດເດ້ ດັນອອກມາໂລດ ດັນອອກມາໂລດ ຢຸດເນາະ. ເວລາຫົວເຫຼັກອອກມາແລ້ວ ໝູນ ໝູນ ຖິ້ມຜ້າຕົວນີ້ ຖິ້ມ ຖິ້ມດີ ເອົາກອມປາສ ຢ່າຕີງຕິແມ່ ແລ້ວຫຼັງຈາກນັ້ນເນາະ ໝູນໄປເບື້ອງທີ່ເຮົາຖະໜັດ ເບື້ອງທີ່ເຮົາຖະໜັດເນາະ ຊ້າຍຫຼືຂວາກໍໄດ້ ເປັນເບື້ອງຊ້າຍຫຼືເບື້ອງຂວາກໍໄດ້ ແລ້ວຫຼັງຈາກນັ້ນ ເອົາກອມແປສທີ່ວ່າເຮົາເອົາມາໃໝ່ນະ ເຊັດເນາະ ເຊັດໜ້າ ເຊັດເບິດ ເຊັດໜ້າເດັກ ເຊັດ ແລ້ວຫຼັງຈາກນັ້ນເນາະ ແລ້ວກໍມາກວດເບິ່ງວ່າມີສາຍແຮ່ກ່ຽວຄໍບໍ່ເນາະ ມີສາຍແຮ່ກ່ຽວຄໍບໍ່ ຄັນບໍ່ມີເຮົາກໍຄ່ອຍເປີດບ່າໄຫຼ່ ບ່າໄຫຼ່ເທິງກ່ອນ ເປີດເທິງກ່ອນເນາະ ເຫັນບ່າໄຫຼ່ແລ້ວກໍຈຶ່ງ ໂອ້ ດຶງ ສະໂພກບາງຄົນຄໍຍາວ ເບິ່ງ ຢຸດ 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 ສະໂພກບາງຄົນຄໍຍາວ ຈັ່ງຊີ້ເນາະ ຂ້ອຍບໍ່ໄດ້ດຶງເດ້ ຂໍຖາມ ຫຼັງຈາກນັ້ນຈຶ່ງຄ່ອຍເປີດບ່າໄຫຼ່ເບື້ອງລຸ່ມ ບາງຄົນຄໍຫົດ ຕອນນີ້ແມ່ກໍເບັງນຳບໍ່? ເບັງ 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 ອັນເຍ ອັນເຍ ຫຼັງຈາກ ເດັກບໍ່ໃຫ້ເຊັດບາດ ໃຫ້ນຳແດ່ ເດັກຄືບໍ່ໃຫ້ ກອດເອົາລູກ ອັນເຍ ຍັງຊອກຢູ່ ຍັງວ່າ ເອົາຜ້າອ້ອມມາ ເອົາຜ້າອ້ອມເນາະ ມາຕູບ ມາເຊັດກ່ອນ ເຊັດກ່ອນ ເຊັດຕົນເຊັດໂຕເນາະ ແມ່ສະຫຼຸບບໍ່ຕອນ ເມື່ອຍບໍ່? ເນາະ ແລ້ວຫຼັງຈາກນັ້ນເຮົາກໍເອົາແພເອົາເປືອກຖິ້ມ ແລ້ວຫຼັງຈາກນັ້ນກໍເອົາຜ້າຂົນໜູເນາະ ຜ້າໃຫຍ່ເຮົາ ເມື່ອຍເດ້ ເກີດໂຕ ເດັກເກີດເພດຊາຍ ເອົາແມ່ສະຫຼຸບຢູ່ ເດັກເກີດເພດຍິງເນາະ ເກີດເວລາຈັກໂມງ? 9 ໂມງເນາະ 9 ໂມງເຄິ່ງ ໃຫ້ລູກຢູ່ໜ້າເອິກແມ່ 90 ນາທີເນາະ ແລະ ຫຼັງຈາກນັ້ນຈຶ່ງຄົບ 90 ນາທີແລ້ວ ເຮົາຈຶ່ງຄ່ອຍເອົາໄປສັກຢາເນາະ ໃສ່ຫົວແມ່ກໍໄດ້ ຫົວໂລ້ນ ທຳໄມຄຸນໄມ່ມີຜົມ? ມີແຕ່ເຂົາ ເຈັບຈີ ຫຼັງຈາກນັ້ນ ເຮົາກໍມາກວດເບິ່ງສາຍແຮ່ເນາະ ຖອດຖົງມືກ່ອນເນາະ ຖອດຖົງມື ຖອດຖົງມື ທົບທີໜຶ່ງ ເພາະວ່າເຮົາໃສ່ຖົງມືສອງຊັ້ນເນາະ ສົມມຸດອາຈານໃສ່ຖົງມືສອງຊັ້ນ ສະເຕນເລສສອງຊັ້ນເນາະ ຖອດຖົງມືຊຸດທີໜຶ່ງອອກ ແລ້ວກໍຈຶ່ງມາກວດເບິ່ງສາຍແຮ່ເນາະ ເວລາເຮົາກວດເບິ່ງສາຍແຮ່ ເຮົາຕ້ອງຈັບຢູ່ນີ້ ວ່າສາຍແຮ່ຢຸດເຕັ້ນແລ້ວບໍ່ເນາະ ຄັນມັນຢຸດເຕັ້ນ ມັນຊິເຊົາ ມັນຊິບໍ່ເນັ້ນນະ ບໍ່ຕີງຫັ້ນນະເນາະ ມັນຊິເຕັ້ນຕຸບໆເລີຍ ຄັນມັນຍັງບໍ່ທັນຢຸດເຕັ້ນ ມັນຊິເຕັ້ນຕຸບໆໆ ມັນຢູ່ໃນມືເຮົານີ້ແຫຼະເນາະ ສາຍແຮ່ຢຸດເຕັ້ນແລ້ວເນາະ ເຮົາສາຍແຮ່ຢຸດເຕັ້ນແລ້ວ ເຮົາກໍມາກ່ຽວສາຍແຮ່ ເຮົາໜີບຕອນໃດ? ໜີບໃສ່ ເອົາ ພະຍາຍາມເອົາຂຶ້ນໃຫ້ອາຈານແດ່ເນາະ ຫ່າງຈາກສະບືລູກເທົ່າໃດ? ຈັກເຊັນ? ຫ້າບໍ່? ໜຶ່ງ ສອງ ໜ້ອຍໜຶ່ງ ຜູ້ໃດເວົ້າ? ຜູ້ໃດສອນ? 2 ຫຼື 3 ເຊັນເນາະ. ອັນນີ້ຄືໃສ່ມືລູກໜ້ອຍເນາະ ໂຕນີ້ໂຕມັນຂາດ ເຂົາຕິດເອົານີ້ເນາະ. ບາງຄົນຕັດແທ້ກໍມີໄດ໋ ຢ່າຊິໄປຕັດແທ້ໄດ໋. ຢ້ານໂດນເຂົາຕັດແທ້. ມານີ້ເນາະ ແລ້ວກໍດຶງມາ ດຶງມາ ແລ້ວກໍມາໜີບ. ເຮົາກໍເອົາອັນນີ້ມາໜີບ ແຕ່ວ່າອັນນີ້ອາຈານລັອກໄປແລ້ວ ກໍເຮັດສົມມຸດເອົາ ຕິດເອົາ ຕຶກເນາະ ໄດ້ແລ້ວ. ໜີບຢູ່ກາງ. ໜີບຢູ່ກາງນີ້ແຫຼະ ໜີບຢູ່ນີ້ ບໍ່ແມ່ນໜີບຢູ່ກາງເດ້ ໜີບຢູ່ນີ້. ອາຈານ ໜີບຕົວນີ້ໃຫ້ເບິ່ງ. ນີ້ ມາ ນີ້ ຕັດເລີຍບໍ່? ຕັດໃຫ້ຢູ່ກອງອັນນັ້ນ. ໜີບປຶບ ແອນແຮງໆ ອາຈານ. ເອົາໄດ້ບໍ່? ໄດ້ ແໜ້ນ ຮຽບຮ້ອຍເນາະ. ເຮົາກໍເອົາຕັດມາ ຕັດຢູ່ນີ້ ເວລາຕັດ ຕັດຢູ່ນີ້ເດີ ຕັດຢູ່ ພະຍາຍາມແປະຈັ່ງຊີ້ ຈ๊ຸບ ອັນໜຶ່ງແລ້ວ ໂອ້ຍ ຕັດແທ້ໄດ໋ ຕັດແທ້ນີ້ເສຍເງິນອີກເດ້ນີ້. ແລ້ວຫຼັງຈາກນັ້ນເນາະ ເຮົາກໍມາຖອດຕົວນີ້ອອກເນາະ. ມັນຕັດອອກ. ຕັດອອກແລ້ວປຶດແລ້ວ ມັນກໍຫຼຸດອອກໄປຈາກເຮົາເນາະ ມັນກໍຫຼຸດອອກໄປຈາກເຮົາ. ເອົາ ມັນບໍ່ມີຕົວນັ້ນຫວາ ຕົວດຶງຫວາ? ເອົາ ເອົາ ຄວາມໝາຍຄືມັນຢູ່ໃນນີ້ເນາະ ມັນຢູ່ໃນນີ້ແລ້ວເຮົາກໍຕັດຕົວນີ້ໄປ. ດຶງຈັ່ງໃດນີ້? ມັນຕ້ອງແຮງ. ຊິດຶງໄປໄກເລີຍເດີ. ເອົາ ນີ້ໄດ້ເນາະ. ແລ້ວຫຼັງຈາກນັ້ນ ຕົວນີ້ເນາະ. ເອົາ ຕົວນັ້ນເຮົາໜີບໄວ້ ຕົວວ່າເມື່ອກີ້ນີ້ບໍ່ຈະ? ຕົວນັ້ນແຫຼະເນາະ. ແລ້ວຫຼັງຈາກນັ້ນກະມາກວດເບິ່ງເນາະ ມາກວດເບິ່ງ ເວລາເຮົາກວດເບິ່ງ ເຮົາຕ້ອງໃຊ້ແປ້ງເນາະ. ກ່ອນທີ່ເຮົາຊິກວດ ເຮົາກໍຕ້ອງເບິ່ງກ່ອນວ່າມີລູກແຝດບໍ່ເນາະ ກວດເບິ່ງວ່າມີລູກແຝດບໍ່ ຄັນບໍ່ມີ ເຮົາກໍເຮັດກຽມເກີດແຮ່ເນາະ. ຖ້າວ່າມີລູກແຝດ ຫົວກໍຊິອອກມາບໍ່? ແລ້ວກໍກຽມຄອດແຮ່ເນາະ ຄອດແຮ່ ພະຍາຍາມເວລາທີ່ວ່າເຮົາຊິເຮັດຄອດແຮ່ຫັ້ນນະ ແປ້ງຕົວນີ້ນະ ພະຍາຍາມເວລາທີ່ວ່າເຮົາຊິດຶງ ເຮົາຊິປົດອອກເນາະ ເພາະວ່າຖ້າວ່າໃນກໍລະນີທີ່ວ່າສາຍແຮ່ມັນຍາວ ເຮົາສາມາດປັບໄດ້ ແຕ່ວ່າຕ້ອງພະຍາຍາມດຶງຕົວນີ້ກ່ອນເນາະ ເບິ່ງຕົວນີ້ກ່ອນວ່າຖ້າວ່າເຮົາປົດຕົວນີ້ອອກແລ້ວ ບາງທີມັນເຮັດໃຫ້ເລືອດນີ້ຟົ້ງມາໃສ່ເຮົາໄດ້ເນາະ ເຮົາຕ້ອງຄ່ອຍເອົາອອກເນາະ ແລ້ວກໍປະຈັ່ງຊີ້ເນາະ ແລ້ວກໍມາໜີບ ຈັ່ງຊີ້ເນາະ ແລ້ວກະກຽມຊິຄອດແຮ່ ຄອດແຮ່ເຮົາຕ້ອງເຮັດແນວໃດ ຈື່ບໍ່? ເອົາກະຊາມແຮ່ມາໃຫ້ຕາແດ່ ກະຊາມແຮ່ຢູ່ລຸ່ມ ເນາະ ກຽມຄອດແຮ່ ມືໜຶ່ງເຮົາເຮັດຈັ່ງໃດ? ດັນຢູ່ບ່ອນອັນນັ້ນມົດລູກ. ມືໜຶ່ງດັນມົດລູກໄວ້ເນາະ ເພື່ອປ້ອງກັນຫຍັງ? ປ້ອງກັນການປິ່ນຂອງມົດລູກເນາະ ແລ້ວມືໜຶ່ງເຮັດຫຍັງ? ດຶງ ຄ່ອຍດຶງ ນາບຂຶ້ນນາບລົງຈັ່ງຊີ້ເນາະ ເວລາເຮົາຄ່ອຍດຶງແຮ່ເນາະ ຄ່ອຍເກີດແຮ່. ແຕ່ຖ້າວ່າໃນກໍລະນີທີ່ວ່າເຮົາດຶງອອກມາແລ້ວມັນຍາວເນາະ ເຮົາກໍສາມາດປັບໄດ້ເນາະ ແລ້ວກໍມາຄ່ອຍດຶງ ເອົາເກີດໄດ້ຕິ ດຶງອອກມາໄດ້ ກໍຊິໃຫ້ອາຈານດຶງໄດ້ ຄ່ອຍ ມືຢ່າເອົາອອກມາ ເນາະ ຄ່ອຍດຶງ ຄ່ອຍດຶງ ນາບຂຶ້ນນາບລົງເປັນຈັງຫວະເນາະ ເວລາເຮົາເຮັດເກີດແຮ່ເນາະ. ມັນຄືບໍ່ອອກນະ? ມັນເປັນປຸ້ນໆຢູ່. ມັນຄາຢູ່ໃສ? ຄ່ອຍໆ ຢາກຈະນ້ອງແຮ່ຈົນ ອອກມາ ແຮ່ອອກເນາະ. ເວລາເຫັນແຮ່ເນາະ ຍາມມືນີ້ ຄ່ອຍໆ ອຸບຈັ່ງຊີ້ ຄ່ອຍໆ ອຸບຈັ່ງຊີ້ ແລ້ວກໍຄ່ອຍໝູນ ໝູນ ໝູນ ໝູນເດີ ໝູນແຮ່ ເພື່ອຫຍັງ? ເພື່ອຫຍັງ? ເພື່ອປ້ອງກັນການຈີກຂາດເນາະ. ແລ້ວຫຼັງຈາກນັ້ນ ແລ້ວກໍມາກວດ